ອົດເອົາ ອົດເອົາ ສັກມື້ຟ້າກໍຕ້ອງເປີດ. ຕອນນີ້ຟ້າຍັງມືດຢູ່ ຟ້າມືດກໍຄົງບໍ່ດົນ ຟ້າມືດກໍຄົງບໍ່ດົນ ເຫັນສົ້ນຕາເວັນຍາມເຊົ້າ. ເອີຍ ພີ່ນ້ອງເອີຍເນາະ ຝົນຕົກບາດນີ້ ພີ່ນ້ອງເອີຍ. ໂອ້ ຝົນຕົກ ມັນຮົ່ວ ໂອ້ ມັນກໍຮົ່ວແລ້ວເຮືອນເຈົ້ານີ້ເນາະ. ໂອ້ຍ ບົດແຫຼະ ບໍ່ໄດ້ນອນລະ ກໍຝົນແຮງອີ່ຫຼີກໍ ຄັນມັນແຮງອີ່ຫຼີນະ ເຮົາບໍ່ໄດ້ນອນ. ບໍ່ ຕາຍຄັກບາດ. ບໍ່ມີບັດ. ໄປຂຶ້ນເທິງເຮືອນເຈົ້າໄປ ໄປ ໄມ້ຂ້ອຍຊິປຽກໄປ. ເສື້ອຜ້າຂ້ອຍມີຢູ່ ເອົາບໍ່? ຂ້ອຍຊິໃຫ້ເລືອກ. ເອົາແຫຼະ. ຊ່າງຖາມແທ້ຕິ ເອົາຂຶ້ນເທິງກ່ອນ. ເອົາ ດິນເຂົາ ລາວໃຫ້ຢູ່ນີ້. ໂອ້ ກໍໂຊກດີແລ້ວ ຖືວ່າມີຂ່າວດີແລ້ວນີ້. ໂດຍ. ຍັງບໍ່ມີແຕ່ ເຮືອນ ເຮືອນ ເຮັດເຮືອນ ເຮັດເຮືອນເຮັດຊານແລ້ວບັດນີ້ເນາະ. ນີ້ກໍເຮືອນອ້າຍຂ້ອຍ. ເຮືອນຫຼັງນີ້ຊິຍົກໃຫ້ອ້າຍເຈົ້າ ອ້າຍຜູ້ກີ້ນີ້. ໂດຍ. ເພິ່ນຍັງບໍ່ທັນມີເມຍຜູ້ກີ້ນີ້ເນາະ. ບໍ່ ຍັງບໍ່ມີ. ນອນຫຼັບສະບາຍຢູ່ລະວ່າ? ບໍ່ເດ້. ເພາະວ່າຖາມລາວແຕ່ກ່ອນລາວຄຽດ ນອນບໍ່ຄ່ອຍຫຼັບລາວວ່າ ພີ່ນ້ອງ. ດຽວນີ້ລະຄືກັນລະ ຂ້ອຍກໍຍັງຄິດຢູ່ນະ ຄິດຕະຫຼອດນະ. ຄິດຮອດລູກບໍ່? ເອົາ ສາວເພັດ ເອົາຂະໜົມເດີ ນີ້ເດີ. ອັນນີ້ມີໄວໆ ບໍ່ມີໃຜຈັບກ້ອງໃຫ້ ບາລີກໍໄດ້. ມາຕະຫຼອດ. ອັນນີ້ລະເສື້ອຜ້າເດີ. ໂດຍ. ເອົາ ເຈົ້າແກະເບິ່ງດູຫາ ມີໂຕເປັນເຈົ້າໃສ່ໄດ້ຢູ່ບໍ່? ເບິ່ງດູຫາ. ໂອ້ ມັນຊິພໍດີເລີຍບໍ່ອັນນີ້ຫາ? ພໍດີແຫຼະ. ມາພີ່ນ້ອງ ມາທັກທາຍ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີກັນຍາມແລງໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ສະບາຍດີບໍ່? ຮະ ສະບາຍດີຢູ່. ສະບາຍດີບໍ່ເພິ່ນວ່າ. ເອົາ ພີ່ນ້ອງເອີຍ ບາລີມາຢູ່ເຮືອນນ້ອງເພັດ ຫຼືວ່າສາວເພັດເຮົານີ້ແຫຼະເນາະ. ຫ່າງຫາຍກັນໄປຫຼາຍມື້ຫຼາຍເວັນ ພີ່ນ້ອງເອີຍ ບາລີເຂົ້າມາທັກທາຍສະບາຍດີ ຢ້ຽມຢາມຖາມຂ່າວລາວກ່ອນເນາະ ເປັນແນວໃດຢູ່ແນວໃດ. ມາມື້ເວັນນີ້ລາວບໍ່ຢູ່ ພີ່ນ້ອງເອີຍເນາະ. ໄປຕັກນ້ຳມາເຮັດຫຍັງຫັ້ນນະສາວ? ມາຕັກນ້ຳເຮັດກິນ ເຮັດນີ້ແຫຼະ ລ້າງຖ້ວຍລ້າງ. ສະບາຍດີ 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 ສະບາຍດີ. ອັນນີ້ ໜີບໄມກ່ອນ ໜີບໄມກ່ອນ. ເປັນແນວໃດ ຢູ່ດີມີແຮງ? ບໍ່ມີແຮງປານໃດບໍ່? ບໍ່. ຄືໜ້າຊີດ ໆ. ມາທາງໄຮ່ຕະຫຼອດ. ມາແຕ່ທາງໄຮ່ບໍ່ນີ້ຫັ້ນນະ? ໂດຍ. ເພາະວ່າຂ້ອຍມາເວັນນີ້ລະຖາມນ້ອງເຈົ້າລະວ່າລາວບໍ່ຢູ່ວ່າຊັ້ນ. ທາງໄຮ່. ມາແຕ່ທາງໄຮ່. ໂດຍ. ໄຮ່ຢູ່ໃສນະ? ຢູ່ພູນັ້ນລະ ຢູ່ຫ້ວຍ. ແລ້ວ ແລ້ວ. ໄປກັບໃຜ? ໄປກັບແມ່. ໄຮ່ເຈົ້າເອງນີ້ບໍ່? ບໍ່ ໄຮ່ຂ້ອຍເອງ. ໄຮ່ ບໍ່ໄດ້ແມ່ນຮັບຈ້າງ ວ່າມັນເປັນໄຮ່ເຈົ້າເອງ. ໂດຍ. ທາງທີ່ຕຽມປູກເຂົ້າ. ໂດຍ. ໂອ້ ດິນເຂົ້າ ປູກເຂົ້າ. ໄກບໍ່? ໄກແຫຼະ ຢູ່ຂຶ້ນພູແລ້ວ. ໂອ້ ມີໂອກາດຢາກໄປເບິ່ງເດ້ພີ່ນ້ອງ ຢາກໄປຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງເລີຍເນາະ. ຍ່າງໄປ ນີ້ ເຈົ້າໄປທາງໃດມື້ນີ້? ແຖວນີ້ບໍ່ໄດ້ໄກ ແຖວນີ້ ທາງຫ້ວຍນີ້. ທາງຫ້ວຍນີ້ບໍ່ໄດ້ໄກ? ບໍ່ ບໍ່ໄດ້ໄກ. ໄຮ່ເຈົ້າເອງ? ໄຮ່ຂ້ອຍມາດິນເຂົ້າ. ໄຮ່ເຈົ້າລະດິນເຂົ້າ ອາໄສປູກເຂົ້າກິນ. ໂດຍ. ມີທາງນີ້ກໍມີ. ໂດຍ. ທາງພຸ້ນກໍມີ. ໂດຍ. ທາງພຸ້ນຂອງເຈົ້າເອງບໍ່? ບໍ່ ທາງພຸ້ນລະກະປູກເຂົ້າ. ບໍ່ ກະດິນເຈົ້າເອງບໍ່ ຫຼືວ່າແນວໃດ? ດິນຂ້ອຍເລີຍ. ແຕ່ວ່າທາງພີ້ລະດິນເພິ່ນ? ດິນເພິ່ນນະ ນີ້ດິນອາຍະ. ດິນອາຍະ. ໂດຍ. ໂອ້ ພີ່ນ້ອງເອີຍເນາະ ອັນເຈົ້າປູກຫຍັງນີ້? ອັນນີ້ສາວເພັດຍັງບໍ່ທັນເຄີຍເຫັນຈັກເທື່ອ. ໝາກພິກບໍ່? ໝາກພິກ ແລະ ໝາກແຕງ ແລະ ໝາກເລັ່ນ. ໝາກເລັ່ນ. ໂດຍ. ໃຜເປັນຄົນປູກ? ແມ່ຂ້ອຍ. ເອົາ ເຈົ້າບໍ່ໄດ້ແມ່ນເຈົ້າປູກບໍ່ຊັ້ນນະ? ຂ້ອຍກະລ້າງຊື່ໆ ຂ້ອຍລ້າງ ແມ່ປູກ ຂ້ອຍລ້າງ. ຂໍໂທດເດີ. ໂດຍ. ພີ່ນ້ອງ ລາວໄປຫິ້ວນ້ຳມາແຕ່ເຮືອນນ້ອງນ້ຳ ເພື່ອມາໃຊ້ ມາອາບ ມາລ້າງຖ້ວຍລ້າງບ່ວງນີ້ແຫຼະ ວ່າຊັ້ນຊະ. ອັນນີ້ຄືຊານລາວ ໝ່ອງລ້າງຖ້ວຍລ້າງຈານວ່າຊັ້ນ. ມີຜັກແພ້ວບໍ່ນະ? ໂດຍ. ຜັກຫຍັງບ້ານເຈົ້າເອີ້ນອັນນີ້ສາວ? ຜັກລະສົມ. ຮະ? ຜັກລະສົມ. ເອົາ ຂໍອະນຸຍາດເຂົ້າມາເບິ່ງນີ້ ຜັກລະສົມ. ໂດຍ. ບ້ານຂ້ອຍເອີ້ນຜັກແພ້ວອັນນີ້. ຮະ? ແມ່ນຫຍັງເບົາ? ບໍ່ແມ່ນ ບ້ານເຮົາເອີ້ນຜັກແພ້ວ. ໂດຍ. ອັນເຂົາກິນກັບໄຂ່ລູກຫັ້ນລະຫວາ. ຜັກແພ້ວ ຜັກແພ້ວ ພີ່ນ້ອງເອີຍເນາະ. ນີ້ລະພາສາທາງນີ້ເພິ່ນເອີ້ນບໍ່ຄືກັນ. ຜັກກະແຍງ ຜັກຫອມ ແລ້ວມີໝາກພິກ. ສ່ວນຫຼາຍມີແຕ່ໝາກພິກດອກສວນລາວ ພີ່ນ້ອງເອີຍເນາະ. ໝາກພິກກໍກຳລັງກະຈໍກະແຈຢູ່ ກຳລັງໃຫຍ່ວ່າຊັ້ນຊະ. ໂອເຄ ພີ່ນ້ອງເອີຍເນາະ. ລ້າງຕະຫຼອດ. ຮະ? ບໍ່ ລ້າງຕະຫຼອດ. ຫົດນ້ຳຕະຫຼອດ. ລ້າງ ເພິ່ນວ່າຊັ້ນ ລ້າງ. ບໍ່ເວົ້າເປັນ. ເວົ້າບໍ່ເປັນ. ໂອເຄ ໂອເຄ ໄປນັ່ງຄຸຍກັນຈັກໜ່ອຍ. ເຈົ້າໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ດຽວແລ້ວແລ້ວ. ໄດ້ຫຍັງກິນແລງຊັ້ນນະ? ບໍ່ໄດ້ຫຍັງກິນ. ຕາຍ ບໍ່ມີແນວກິນຊ້ຳບໍ່ນະ? ມີແຕ່ຢູ່ຊື່ໆແຫຼະ. ມີແຕ່ຢູ່ຊື່ ໆ. ບໍ່ມີແນວກິນ ບໍ່ມີເງິນຊື້. ໂອ້ຍ ມັນຄືບໍ່ມີຊີວິດຊີວາແທ້. ເມື່ອຍນຳເຈົ້າເດ້. ມີເງິນກໍຊື້ປາຊື້ແຫ້ງ ແລ້ວບໍ່ມີ. ຕາຍຄັກປານນີ້ ສາວເພັດເອີຍ. ເບິ່ງ ເບິ່ງ ຂໍໂທດເດີ. ແຕ່ໜຶ້ງເຂົ້ານັ້ນແຫຼະ. ໂອ້ຍ ເຂົ້າ ໄປ 10 ໂມງກໍ 11 ໂມງກໍເມືອ ມັນແດດ. ໃຊ່ ຂ້ອຍມາປະມານທ່ຽງບໍ ຄືບໍ່ເຫັນເຈົ້າ? ຢ້ານຂ້ອຍໄປຫຼິ້ນແຫຼະ ຂ້ອຍແລ້ວໄປແຕ່ເຊົ້າກໍໄປຖາງໄຮ່ ກໍຂ້ອຍໄປຫຼິ້ນຕໍ່. ໄປຫຼິ້ນນຳໝູ່. ໄປຫາໝູ່ ຢ້ານແບບເອົາແຮງ ໄປຖາງໄຮ່. ໄປຖາງໄຮ່ ເຫິງບໍ່ຈະໄປນະ? ເຫິງລະ ໄປແຕ່ເຊົ້າ ບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນຊອດເຂົ້າ. ໂອ້ຍ ຈະພໍໜ້າລາວຈົນຊີດເບິດ. ໄປຄູ່ມື້ ຄູ່ມື້ ໄປແຕ່ເຊົ້າ ແຕ່ເຊົ້າ ຄູ່ມື້ ບໍ່ໄດ້ກິນ. ໂອເຄ ເອົາ ຕາເວັນກຳລັງຊິຕົກດິນ ຍັງມາຕັ້ງກ້ອງໃສ່ລາວນີ້ແຫຼະ ມາຄຸຍນຳກັນ ບໍ່ໄດ້ເຫັນກັນເປັນ 10 ມື້ແລ້ວໄປຈັ່ງນີ້ ຕັ້ງແຕ່ບ່າວລີເອົາເງິນມາມອບໃຫ້ເພິ່ນບໍ ແມ່ນບໍ່ວະ ບໍ່ຢາກຈື່ປານໃດ ແລ້ວກໍບໍ່ໄດ້ມາເລີຍ. ມື້ວານນີ້ກໍບໍ່ເຫັນລາວ ມື້ວານນີ້ມາ ມື້ວານນີ້ກໍມາ ແຕ່ບໍ່ເຫັນເຈົ້າ. ວານນີ້ຈະໄປໃສວານນີ້? ໄປຖາງໄຮ່ ໄປຖາງໄຮ່ຄືເກົ່າ. ແລ້ວແລ້ວບໍ່? ທາງຫ້ວຍກໍແລ້ວແລ້ວ ກໍຍັງທາງພູ ຍັງ ຍັງຢູ່ພຸ້ນບັດນີ້. ໂດຍ ໄກເທົ່ານະ ໄກລະ ຍ່າງຊົ່ວໂມງໜຶ່ງຮອດບໍ່? ບໍ່ຮອດລະ ເອົາລົດຈັກກໍຂີ່ເອົາກໍຮອດ. ເຈົ້າຂີ່ລົດຈັກໄປບໍ່? ເອີ ໂອ້ ແຕ່ວ່າຍ່າງໄປນີ້ມັນບໍ່ໄຫວ ມັນໄກໂພດ. ໂອ້ ມັນຮອດແຕ່ ມັນເຫິງ. ເອີ ມັນເຫິງ. ໂອ້ຍ ພີ່ນ້ອງເອີຍ ເງິນກໍໃຫ້ຕອນນັ້ນເບິດແລ້ວບໍ່? ໂອ້ຍ ເບິດແລ້ວ. ຈັກມື້ຈັ່ງເບິດ? ແຕ່ກໍເຈົ້າໃຫ້ຂ້ອຍນັ້ນລະ ເບິດແລ້ວລະ. ອັນນັ້ນລະຈັກມື້ມັນຈັ່ງເບິດ? ເບິດມື້ດຽວຫັ້ນເລີຍບໍ່ ຫຼືວ່າແນວໃດ? ເອີ ເບິດມື້ດຽວນັ້ນລະ. ແມ່ນບໍ່? ກໍແມ່ນຢູ່. ບໍ່ ຢ້ານເຈົ້າບໍ່ເຂົ້າໃຈພາສາ. ເຈົ້າໄປຊື້ຫຍັງ? ກໍຊື້ ເງິນແຕ່ອ້າຍໃຫ້ກໍເບິດ. ຕອນແລກເຈົ້າຊື້ເຂົ້າແມ່ນບໍ່? ຂ້ອຍໃຫ້ທຳອິດນະ. ເອີ ທຳອິດເບິດ ຂ້ອຍຊື້ເຂົ້າແຫຼະ. ຮອບທີສອງ ຮອບທີສອງກໍຂ້ອຍເປັນໄຂ້. ເອີ ແມ່ນແລ້ວເນາະ ແມ່ນແລ້ວເນາະ ຂ້ອຍລືມ. ໂດຍ ໄປຖາມແຕ່ລະ ເຈົ້າວ່າເຈົ້າເປັນໄຂ້ເນາະ. ໂດຍ ເອີ ເບິດລະກໍລ້ານໜຶ່ງ. ຕາຍ 2 ລ້ານ. ມີເງິນຈັກພັນໃຫ້ຕິດໂຕດຽວນີ້? ບໍ່ມີ. ບໍ່ມີຈັກກີບເລີຍບໍ່? ບໍ່ມີລະ ຂ້ອຍຢາກກິນປາແຫ້ງກໍຍັງບໍ່ມີຊື້. ເມື່ອຍເດ້. ບໍ່ມີຫາ ມີແຕ່ໜຶ້ງເຂົ້າທີດຽວນັ້ນແຫຼະ. ໂອ້ຍ ເມື່ອຍເດ້. ມື້ແລງນີ້ຊິກິນເຂົ້າກັບຈ້ຳແຈ່ວບໍ່? ບໍ່ ໄປແຕ່ເຊົ້າກໍບໍ່ໄດ້ກິນເຂົ້າ. ມື້ແລງນີ້ນະ ມື້ແລງຊິມານີ້ ຕອນມືດນີ້ຊິກິນເຂົ້າກັບຫຍັງ? ບໍ່ໄດ້ກິນຫຍັງ. ມີແຕ່ເຂົ້າຊື່ໆນີ້ ໜຶ້ງເຂົ້າຊື່ ໆ. ໂດຍ ຊິຈ້ຳແຈ່ວກິນ. ບໍ່ ເອົາເຂົ້າມາປັ້ນກໍ ເອົາເຂົ້າມາປັ້ນ ຍັດເຂົ້າປາກເລີຍ. ໂດຍ ປັ້ນລະ ປັ້ນໃຜປັ້ນມັນລະ. ໂອ້ຍ ເປັດເອີຍ ແຈ່ວກໍບໍ່ມີຈ້ຳ ມີຢູ່ ບັກເຜັດກໍຍັງຫົດຢູ່. ບັກເຜັດກໍຍັງຫົດຢູ່. ບໍ່ ບັກເຜັດຢູ່ບ້ານນີ້ ນີ້ຢູ່ເຮືອນນີ້ກໍຍັງໝົດນະ ກໍໝົດນະ. ບັກພິກກໍເບິດດຽວນີ້. ໂດຍ ບໍ່ເວົ້າເປັນ ເມື່ອຍເດ້ ບັກພິກກໍເບິດ. ໂດຍ ຊິຈ້ຳແຈ່ວບັກພິກກໍບໍ່ມີດຽວນີ້. ບໍ່ມີແຫຼະ. ເອີຍ ເມື່ອຍໆໆ ພີ່ນ້ອງເອີຍເນາະ ແຕ່ກະບາບແທ້ອັນນີ້. ໂດຍ ຊ່າງເປັນແທ້ອັນນີ້ ໜ້າເຈົ້າຊີດເບິດ ລາວໄປເຮັດງານໜັກໄດ໋ພີ່ນ້ອງເອີຍເນາະ. ໄປເຮັດວຽກ ໄປເຮັດອັນ ຖາງໄຮ່ວ່າຊັ້ນ. ໄປສວນໃດກໍມື້ນີ້ນະ ສວນໂຕນີ້ບໍ່ ຫຼືສວນໂຕນັ້ນ? ພັກສອງສາມມື້ລະ ກໍໄປສວນໂຕນີ້. ບໍ່ ມື້ນີ້ຫັ້ນນະ. ມື້ນີ້ຢູ່ເຮືອນນະ ມື້ນີ້. ມື້ນີ້ເຈົ້າບໍ່ໄດ້ໄປບໍ່? ບໍ່ ມື້ນີ້ເມື່ອຍນະ. ຂ້ອຍງົງແລ້ວ. ຂ້ອຍຖາມເຈົ້າກີ້ນີ້ ເຈົ້າວ່າໄປ ຄືວ່າໄປໄຮ່ຊະຕອນເຊົ້າ? ຕອນເຊົ້າຂ້ອຍໄປລະ ຂ້ອຍເມືອແຫຼະ ຂ້ອຍເມືອ ໄປແຕ່ເຊົ້າ 10 ໂມງລະເມືອ. ຈັກໂມງເຈົ້າໄປໄຮ່ນະ? 6 ໂມງເຊົ້າ 5 ໂມງເຊົ້າ? ບໍ່ 8 ໂມງ 9 ໂມງນະ. 8 9 ໂມງລະໄປ. ໂດຍ 7 ໂມງ ປະມານຊັ້ນນັ້ນ. ໄປກັບແມ່. ໄປກັບແມ່ ຊ້ອນລົດຈັກກັນນີ້ໄປ. ໂດຍ. ຝົນຕົກບາດນີ້ພີ່ນ້ອງເອີຍ. ໂອ້ ຟອກແຟກ ຟອກແຟກ ບ່າວລີມາແຕ່ທາງເມືອງນອງຢູ່ນີ້ກໍຝົນຕົກ ຫຶມຫ້ຳ ຫຶມຫ້ຳຢູ່. ດົນແລ້ວບໍ່ໄດ້ຕົກ. ມີແຕ່ແດດຊື່ໆ. ຝົນຕົກມັນຮົ່ວ ໂອ້ ມັນກໍຮົ່ວແລ້ວເຮືອນເຈົ້ານີ້ເນາະ. ໂອ້ຍ ບົດແຫຼະ ບໍ່ໄດ້ນອນແຫຼະ ກໍຝົນແຮງອີ່ຫຼີກໍ ຄັນມັນແຮງອີ່ຫຼີນະ ເຮົາບໍ່ໄດ້ນອນ. ບໍ່ ຕາຍຄັກວ່າ ບໍ່ມີບ່ອນນອນເນາະ. ເອົາແຮງ ເບິດແລ້ວ ເບິ່ງເຟສບຸກກໍເປື່ອຍເບິດ. ເອົາແຮງເຂົ້າ ແຮງເຂົ້າແລ້ວແຫຼະພີ່ນ້ອງເອີຍເນາະ. ຄືວ່າແດດຢູ່ ຄືວ່າຝົນຕົກນະ ຊ່າງເປັນແທ້. ເບິ່ງກ່ອນ ເບິ່ງກ່ອນ ນ້ຳໜອງກໍລະຍິບລະຍັບນີ້ ມັນຕົກປະມານນີ້ນີ້ ພີ່ນ້ອງເຫັນບໍ່? ນ້ຳໜອງປິບພັບປິບພັບ. ຝົນມັນຈະມາຕົກຍາມນີ້. ມື້ຄືນນີ້ໜາວບໍ່ ຫຼືຮ້ອນ ເຈົ້ານອນ? ໜາວ ຍັງໜາວຢູ່. ຍັງບໍ່ຮ້ອນປານໃດເນາະ. ໂດຍ ໜາວຢູ່. ມື້ແລງນີ້ຄັນຝົນຕົກແລ້ວກໍຊິໜາວອີກນີ້ ຂ້ອຍເບິ່ງ. ພີ່ນ້ອງເອີຍ ມາຢ້ຽມມາຢາມລາວພີ່ນ້ອງເອີຍ ເພາະວ່າສາວເພັດນີ້ກໍເປັນອີກຄົນໜຶ່ງທີ່ພີ່ນ້ອງຕິດຕາມລາວຢູ່ເນາະ. ມີຄົນມາຫາເຈົ້າຢູ່ບໍ່? ມີຄົນມາຖ່າຍຄລິບເຈົ້າຢູ່ບໍ່? ບໍ່. ຮະ? ບໍ່ໄດ້ຖ່າຍ. ໃຜ? ຂ້ອຍກໍເຫັນຢູ່ຄົນມາຫາຢູ່ມື້ນັ້ນ. ຜູ້ໜຶ່ງແຫຼະລາວຖ່າຍ ມື້ນີ້ບໍ່ໄດ້ຖ່າຍ ລາວເຫັນຂ້ອຍບໍ່ໄດ້ຖ່າຍ. ໃຜ? ຈັກ ຂ້ອຍຄືເຫັນຜູ້ໜຶ່ງມາຫາເຈົ້າຢູ່ມື້ນັ້ນ ເຈົ້າຈື່ຊື່ເພິ່ນຢູ່ບໍ່? ຜູ້ເຕ້ຍໆນະ. ຜູ້ເຕ້ຍໆ. ໂດຍ. ໃຜເດ້ບາດ? ໂອ້ໂຫ ບໍ່ໄດ້ຖາມຊື່. ບໍ່ແມ່ນຕຸ້ຍໆຄືຂ້ອຍບໍ່? ບໍ່. ຜູ້ເຕ້ຍໆຕິ? ໂດຍ ເຕ້ຍໆ. ລາວຖາມວ່າ ເຈົ້າເຮັດກິນແນວໃດ ຢູ່ແນວໃດ? ຂ້ອຍວ່າໃຫ້ຢູ່ແນວນີ້ ຢູ່ຄືທຸກຄືຍາກແນວນີ້ລະ ຢູ່ ແຕ່ທາງໄຮ່ຕະຫຼອດ ໄດ້ຢູ່ນຳໝູ່ນຳລາວ. ຢູ່ແບບທຸກແບບຍາກນີ້ແຫຼະຕິ. ໂດຍ. ເຂົ້າກິນກະຮັບຈ້າງເຂົາ ກະແພງທ່າກະຍັງຮັບຈ້າງເຂົາ ເສື້ອຜ້າໃຊ້ກະຮັບຈ້າງເຂົາ. ໂອ້ຍ ບໍ່ໄດ້ຢູ່ລະ ຄືສະບາຍຄືເຂົາ ບໍ່ໄດ້ຢູ່ລະແບບເຂົາ. ມີແຕ່ຄົນທຸກຕະຫຼອດລະ. ຊື້ແປ້ງນົວແປ້ງນອກລະ ຮັບຈ້າງເຂົາ ໄປກວນມັນລະ ໄປປູກມັນລະ ມື້ໃດເຂົາມາຫາ ໄປ ສາວເພັດເອີຍ ໄປແມ້ ໄປປູກມັນໃຫ້ຂ້ອຍແດ່ ກໍຂ້ອຍໄປລະ. ມື້ໃດລາວບໍ່ໄດ້ໃຫ້ຂ້ອຍໄປ ກໍຂ້ອຍກໍຢູ່ເຮືອນ ຂ້ອຍບໍ່ມີ. ເພິ່ນມາຫາໃຫ້ໄປປູກມັນ ຮັບຈ້າງ ຊີ້ບໍ່ ກໍໄປ? ໂດຍ ໄປ. ເທື່ອໜຶ່ງກໍແສນໜຶ່ງນະ ເຂົາໃຫ້ນະ. ມື້ລະແສນ? ໂດຍ ມື້ລະແສນ. ໂອເຄ ໂອເຄ ພີ່ນ້ອງ ເອົາມາແຫ້ງເຂົ້າ ແຫ້ງເຂົ້າບາດນີ້. ໄປຂຶ້ນເທິງເຮືອນເຈົ້າໄປ. ໄປ ໄມ້ຂ້ອຍຊິປຽກໄປ. ເສື້ອຜ້າຂ້ອຍມີຢູ່ ເອົາບໍ່? ຂ້ອຍຊິໃຫ້ເລືອກ. ເອົາແຫຼະ. ຊ່າງຖາມແທ້ຕິ ເອົາຂຶ້ນເທິງກ່ອນ ດຽວຊິເອົາແນວມາໃຫ້ກິນແລງດອກ ມີຢູ່ດອກ ມາມົງມາມ່າຫັ້ນແຫຼະ ພໍໄດ້ຕົ້ມກິນ ເຮັດຈັ່ງໃດຊັ້ນນະ ກະບາບກະເບາະລາວ ພີ່ນ້ອງເອີຍ ລາວບໍ່ມີຫຍັງກິນ. ໂອ້ ຝົນຕົກບາດນີ້ເຮີ້ຍ. ໂດຍ ຝົນຕົກແຫຼະ. ໂອ້ ດຽວຈະມານັ່ງພຸ້ນກໍໄດ້. ໄດ້. ນັ່ງ ຈະນັ່ງຢູ່ຫັ້ນກໍໄດ້. ໂອເຄ ແຕ່ຍອມຮັບວ່າເຮືອນລາວນີ້ກໍສະອາດສະອ້ານດີຢູ່ເດ້ ພີ່ນ້ອງເອີຍເນາະ. ໃຜຢູ່ເຮືອນຕອນນີ້? ບໍ່ມີ. ບໍ່ມີແຫຼະ ນ້ອງຂ້ອຍໄປຕຳເຂົ້າ. ນ້ອງສາວຫັ້ນໃດ? ໂດຍ. ໂອ້ ເພິ່ນກໍດຸອີ່ຫຼີເນາະ ພີ່ນ້ອງເອີຍເນາະ. ມາຍາມໃດກໍບໍ່ຄ່ອຍເຫັນເພິ່ນຢູ່. ແຕ່ເສຍເພິ່ນຢາກອາຍກ້ອງພຸ້ນນະ ບໍ່ຢາກເຂົ້າກ້ອງປານໃດວ່າຊັ້ນ. ແລ້ວກໍປຶບເອົາ ຝົນຕົກແສດໆແລ້ວ ຊິຢູ່ແນວໃດບາດແລງ ຄັນວ່າມັນແຮງອັນນີ້. ໂທ້ ຍາມແດດກໍຢູ່ໃນນີ້ແຫຼະ ກໍຍາມຝົນກໍຢູ່ບໍ່ໄດ້ແລ້ວ ເນາະ. ໂດຍ ຍາມຝົນນີ້ຢູ່ບໍ່ເປັນເລີຍນີ້. ບໍ່ ຢູ່ບໍ່ເປັນລະ. ສັງກະສີມັນເກົ່າໝົດ. ມັນຊອດໄປເລີຍເນາະ. ໂອ້ຍ ເພາະສັງກະສີລາວບໍ່ແມ່ນວ່າເວົ້າດອກ ພີ່ນ້ອງ ກໍຄືເຫັນກັນຢູ່ຫັ້ນນະ ປຸ້ງປ່ອງຢູ່ເດ້. ເບິດແລ້ວ. ໄປເບິດເລີຍ. ໂອ້ຍ ຄັນຕົກແຮງໆກໍຢູ່ນີ້ໄດ້ຢູ່ນີ້ ສັງກະສີໄມ້ອັນນີ້ເນາະ ມານັ່ງຢູ່ພີ້ໄດ້ຢູ່ນີ້. ມານັ່ງຢູ່ນອກພີ້ ຄັນມັນລົມອີກກໍບໍ່ໄດ້ອີກນີ້. ບໍ່ໄດ້. ຂ້ອຍ ແມ່ນຫຍັງເກາະ? ບໍ່ ຄັນຂ້ອຍຢາກໄດ້ເງິນນະ ຂ້ອຍຢາກໄດ້ຕັງນີ້ ຫາຕັງ ແຜ່ຕັງ ມາອ້ອມເຮືອນນີ້ບໍ່? ໂດຍ. ມັນອອກ ສັງກະສີນະ ຂ້ອຍຢາກໄດ້. ອອກບໍ່ແລ້ວນະເນາະ ພຸ້ນເນາະ ໂອ້ ເປັນປ່ອງປຸ້ງປຸ້ງຢູ່. ທັງຝົນທັງແດດກໍເປື່ອຍໝົດ. ຄັນວ່າໄດ້ເງິນມາ ຊິມາຫັ້ນມາຊື້ອັນນີ້ຕິ? ໂດຍ. ພີ່ນ້ອງ ຄືອັນນີ້ຫັ້ນ ຢ້ານວ່າພີ່ນ້ອງບໍ່ຈັກ ພີ່ນ້ອງ ຄືລາວເປັນແມ່ຮ້າງລູກສາມ ຜົວປະເນາະ ຢ້ານວ່າພີ່ນ້ອງ FC ຄົນໃໝ່ບໍ່ທັນຮູ້ລາວ. ຜົວປະ ລູກຢູ່ນຳຜົວເບິດສາມຄົນ. ລາວນະກັບມາຢູ່ນຳແມ່ນຳອ້າຍນຳນ້ອງວ່າຊັ້ນ ຢູ່ນີ້ແຫຼະ ເຮືອນຫຼັງເກົ່າໆ ເຮືອນກະ ທີ່ດິນກະເປັນທີ່ດິນຄົນອື່ນວ່າຊັ້ນ ບໍ່ແມ່ນທີ່ດິນລາວເອງຊ້ຳ. ບໍ່ ທີ່ດິນນີ້ກະທີ່ດິນເຂົາໃຫ້ແຫຼະ ຂ້ອຍຖາມແມ່ຂ້ອຍກະນີ້ອາຍະນີ້ປະ ເວົ້າວ່າໃຫ້ແລ້ວ ດິນນີ້ ຂ້ອຍຢູ່ນີ້. ເພິ່ນແບ່ງໃຫ້ບໍ່? ໂດຍ ໄດ້ໃຫ້ແລ້ວ. ໃຄເດ້ຊະ. ນີ້ອາຍະເຮືອນເຈົ້າຂອງອາຍະນີ້ ເພິ່ນ ພີ່ນ້ອງ ຜົວລາວຕາຍແລ້ວ ພີ່ນ້ອງແມ່ຂ້ອຍ. ເພິ່ນແບ່ງໃຫ້ແລ້ວບັດນີ້. ໂດຍ ແບ່ງ. ຄັນວ່າຈະມີເງິນຈະປຸກເຮືອນຢູ່ນີ້ເລີຍບໍ່? ໂດຍ. ກໍດີແຫຼະ. ອັນນີ້ກໍເຮືອນອ້າຍຂ້ອຍ ແມ່ນເຮືອນຂ້ອຍ. ຄັນຂ້ອຍຢາກໄດ້ເຮືອນໃໝ່ ຂ້ອຍຈະປຸກຢູ່ນີ້. ຫຍັບອອກມາພີ້ອີກບັດນີ້. ໂດຍ. ຫຍັບອອກມາຮິມໜອງພີ້. ໂດຍ. ເພິ່ນໃຫ້ຮອດໃສອັນດິນເຈົ້າຫາ? ນີ້ແຖວນີ້ແຫຼະ. ແຖວນຳໝູ່ນີ້. ໂດຍ. ຮິມໆນີ້ເລີຍນະ ວ່າແລ້ວກໍໄດ້. ໂດຍ. ມັນກໍ ອັນນີ້ ອັນນ້ອງຈະມີຈັກຄົນ? ສອງຄົນ. ນ້ອງ ຜູ້ຊາຍກີ້ນີ້ກໍນ້ອງເຈົ້າບໍ່? ບໍ່ແມ່ນ ອ້າຍຂ້ອຍ. ອ້າຍບໍ່? ອ້າຍຂ້ອຍ. ອ້າຍບໍ່ຜູ້ກີ້ນີ້ຫະ? ໂດຍ ອ້າຍກົກ. ໂອ້. ຂ້ອຍເປັນນ້ອງ ລາວເປັນອ້າຍ. ຜູ້ຈ່ອຍໆນີ້ໄດ໋. ໂດຍ. ແຕ່ວ່າອັນຜູ້ຍິງຜູ້ປະຈຳເຂົ້າຫັ້ນ ນ້ອງເຈົ້າພຸ້ນນະຫະ? ໂດຍ ນ້ອງສາວຂ້ອຍ. ສອງຄົນນ້ອງສາວ. ໄດ້ຜົວກໍສອງ ໄດ້ຜົວສອງ. ໄດ້ຜົວສອງຄົນແຫຼະ. ໂດຍ. ນ້ອງເຈົ້າຫັ້ນ. ໂດຍ. ຢູ່ໃສດຽວນີ້? ຢູ່ບ້ານກະຫຼົກ. ທາງໃດເດ້ບາດນີ້? ຜູ້ນັ້ນນະຢູ່ວິລະ. ອີກຄົນໜຶ່ງນະຢູ່ວິລະກໍມີ. ໂດຍ. ບ້ານກະຫຼົກ. ໂດຍ. ທາງໃດເດ້ບ້ານກະຫຼົກບາດນີ້? ບ້ານແຖວບ້ານນອກນີ້ ຮູ້ຈັກລະ. ຢູ່ເມືອງອັນນີ້ບໍ່? ເມືອງເຊໂປນເຮົານີ້ບໍ່? ໂດຍ ເມືອງຮອດເຊໂປນນັ້ນແຫຼະ. ແລ້ວກໍໄປ ແຄມທາງຢູ່ຫ້ວຍໆ ນ້ຳຫ້ວຍນັ້ນນະ. ຜູ້ນັ້ນກໍ ທຸກຍາກ ທຸກຍາກຄືກັນບໍ່ ທາງນັ້ນກໍໄດ້? ໂອ້ຍ ກໍຄືກັນໝົດແຫຼະ. ໃຫຍ່ນ້ອຍກວ່າເຮືອນເຈົ້າອີກບໍ່ຈັກບໍ່? ບໍ່ ລາວຢູ່ແມ່ຍາຍກໍໃຫຍ່ໆກວ່າ. ໄປຢູ່ນຳແມ່ຍ່າ. ໂດຍ. ຈະໄຄຢູ່ເນາະ. ໂດຍ ໄຄໆແນ່ ຊິໄຄກວ່າເຈົ້າຢູ່ວ່າຊັ້ນຊະ. ໂດຍ. ພີ່ນ້ອງເອີຍ ຄືສາວເພັດນີ້ກໍບໍ່ລີເຄີຍເອົາເງິນມາມອບໃຫ້ລາວຢູ່ ເທື່ອລະພັນ ເທື່ອລະ 2000 ສອງເທື່ອ ເປັນ 4000 ແລ້ວລາວກໍຊື້ເຂົ້າຊື້ນ້ຳໄວ້ພີ່ນ້ອງ. ແຕ່ວ່າແນວອື່ນກໍຍັງບໍ່ມີຜູ້ໃຫຍ່ທາງໃດຊ່ອຍເນາະ. ຢ້ານວ່າພີ່ນ້ອງຄົນໃໝ່ເຂົ້າມາຕິດຕາມ ຢ້ານວ່າບໍ່ຈັກ. ອັນນີ້ຄືສະພາບເຮືອນຊານລາວຢູ່ກັບແມ່ກັບນ້ອງກັບອ້າຍວ່າຊັ້ນ. ຄັນວ່າລາວມີເງິນມີທອງໄປກໍລາວຊິເຮັດເຮືອນຢູ່ນີ້ຕ່າງຫາກ ແມ່ນລະວະ? ໂດຍ. ຍັງປະມານນີ້. ທາງເຂົ້າຊິຢູ່ໃສຊະ? ໝ່ອງລົດຂ້ອຍນີ້. ໂດຍ. ດິນມັນກໍຈະຄ້ອມໜ້ອຍໜຶ່ງຢູ່ເດ້ພີ່ນ້ອງເອີຍເນາະ. ໂອ້ ຊ່ຳນີ້ກໍຍັງດີໃຈແລ້ວ ເຂົາໃຫ້ນະ ບໍ່ມີດິນ. ຂ້ອຍກໍແຕ່ກີ້ຢູ່ບ້ານສະມູນ ບ້ານຂ້ອຍນະ ຂ້ອຍຍ້າຍຢູ່ພີ້ເດ້ນະ. ນີ້ກໍດີໃຈແລ້ວ ເຂົາໃຫ້ນະ. ເພິ່ນໃຫ້ມື້ໃດນະ? ມື້ໃດເພິ່ນໃຫ້? ມື້ຜົວແມ່ຍາຍນີ້ຕາຍນີ້ແຫຼະ. ລາວຕາຍ ຕາຍມື້ໃດ? ດົນແລ້ວ ເປັນປີແລ້ວ. ເອົ້າ ຂ້ອຍຖາມຕອນນັ້ນ ແລ້ວເຈົ້າຄືວ່າເພິ່ນຍັງບໍ່ທັນແບ່ງໃຫ້ຊະ? ຂ້ອຍບໍ່ຮູ້ ຂ້ອຍບໍ່ໄດ້ຖາມ. ຂ້ອຍບໍ່ໄດ້ຖາມ ແຕ່ເຂົາຖາມຫຼາຍເລື່ອງແລ້ວກໍລາວບອກລະ ເພິ່ນເວົ້ານຳແມ່. ໂດຍ. ຂ້ອຍບໍ່ຮູ້ ເພາະວ່າລາວ ປານໃດດອກ ລາວກໍຫາກໍກັບມາແຕ່ບ້ານຜົວເນາະ. ໂດຍ. ເຈົ້າກໍບໍ່ຄ່ອຍຈັກປານໃດບາດນີ້ນະ. ໂດຍ. ຂ້ອຍກໍຖາມແມ່ຫຼາຍເລື່ອງ ກໍແມ່ກໍບອກຢູ່ແຫຼະ. ແຕ່ເຂົາໃຫ້ແລ້ວ ດິນເຂົາ ລາວໃຫ້ຢູ່ນີ້. ໂອ້ ກໍໂຊກດີແລ້ວ ຖືວ່າມີຂ່າວດີແລ້ວນີ້. ໂດຍ. ຍັງບໍ່ມີແຕ່ ເຮືອນ ເຮັດເຮືອນ ເຮັດເຮືອນເຮັດຊານແລ້ວບັດນີ້ເນາະ. ນີ້ກໍເຮືອນອ້າຍຂ້ອຍ. ເຮືອນຫຼັງນີ້ຊິຍົກໃຫ້ອ້າຍເຈົ້າ ອ້າຍຜູ້ກີ້ນີ້. ໂດຍ. ເພິ່ນຍັງບໍ່ທັນມີເມຍຜູ້ກີ້ນີ້ເນາະ. ບໍ່ ຍັງບໍ່ມີ. ໂອ້ຍ ພີ່ນ້ອງ ນອນຫຼັບສະບາຍຢູ່ລະວ່າ? ບໍ່ເດ້. ເພາະວ່າຖາມລາວແຕ່ກ່ອນລາວຄຽດ ນອນບໍ່ຄ່ອຍຫຼັບລາວວ່າ ພີ່ນ້ອງ. ດຽວນີ້ລະຄືກັນລະ ຂ້ອຍກໍຍັງຄິດຢູ່ນະ ຄິດຕະຫຼອດນະ. ຄິດຮອດລູກບໍ່? ເລື່ອງລູກກໍຄິດຮອດຢູ່ແຫຼະ ຫຼາຍເລື່ອງລະ ກໍຄິດຫຼາຍຢ່າງ. ເຖົ້າໄວຫຼາຍ ຄິດຫຼາຍຫຼາຍ. ບໍ່ຮູ້ແຫຼະ ເຖົ້າກໍຊະ ຢ່ານຳເຖົ້າລະ ກໍເຖົ້າກໍເຖົ້າລະ ຄິດແຫຼະ ຄົນຈົນ ຄົນຈົນ ແຫຼະເດີ. ວ້າຍ ກໍຄືໝູ່ລະ ຄົນລວຍຄືໝູ່ລະ ໂອ້ ສະບາຍຄືເຂົາ ລະກໍບໍ່ໄດ້ຄິດ. ເຮົາກໍມີຄວາມສຸກແບບຄົນຈົນນີ້ແຫຼະ ເຮັດແນວໃດຊະ. ພີ່ນ້ອງເອີຍເນາະ ອົດທົນໄປລະ ຄິດເລື່ອງໝ່ອງຢູ່ໝ່ອງເຊົານີ້ບໍ່ ຄິດຫຼາຍນະ ຢ້ານບໍ່ມີໝ່ອງຢູ່ໝ່ອງພັກ. ບໍ່ມີ ຍາມຟ້າຍາມຝົນມາແລ້ວມັນລຳບາກເນາະ. ຄິດຫາເຂົ້າກິນແດ່ ໂອ້ຍ ຄິດຫຼາຍເລື່ອງລະ ມີແຕ່ເຂົ້າລະ ມີແຕ່ເຮືອນຊານຍັງບໍ່ມີຄືເຂົາ. ຄິດຫຼາຍເລື່ອງຫຼາຍຢ່າງ ບໍ່ໄດ້ຢູ່ເຮືອນ ມີແຕ່ໄປກໍໄປລະ ໂອ້ຍ ລຳບາກເດ້ ບໍ່ໄດ້ງາມຄືໝູ່ຄືເຂົາ. ເອີຍ ຢ່າມັນ ເລື່ອງງາມນະ ຊ່າງມັນເຖາະ. ໂດຍ. ລາວນັ້ນເປັນແມ່ຮ້າງລູກສາມ ອາຍຸອານາມນະບໍ່ຈັກວ່າຊັ້ນ. ແຕ່ເຈົ້າເວົ້າກັບຂ້ອຍຕອນນັ້ນວ່າ 23 ປີແມ່ນບໍ່? ບໍ່ຮູ້ ຂ້ອຍບໍ່ໄດ້ຖາມ ບໍ່ໄດ້ຖາມ ບໍ່ຈື່ ບໍ່ຮູ້ ຂ້ອຍບໍ່ຈື່ແຫຼະ ແມ່ບໍ່ໄດ້ບອກ. ຈັກປີ ຈັກປີ ມັນເກັບໄວ້ແຕ່ເກົ່າ ລຸ້ນເກົ່າ ຈັກແມ່ເກີດ ວັນທີເກີດ ແລ້ວລາວບໍ່ໄດ້ຈົດໄວ້ ລາວບໍ່ຮູ້. ລາວຈົດໄວ້ ລາວຮູ້. ເຈົ້າວ່າເປັນເອື້ອຍຂ້ອຍອີກບໍ່ຈັກ? ບໍ່ຮູ້ ເປັນເອື້ອຍກໍບໍ່ຮູ້ຄືກັນແຫຼະ. 30 ແລ້ວບໍ່ຈັກ? ຈັກລະ ຮອດແລ້ວ. ລາວວ່າຕອນນັ້ນລາວ 21 ບໍ່? ໂດຍ. ພີ່ນ້ອງ ໄປມາຢັນຮອດ 30 ແລ້ວບໍ່ຈັກ ຂ້ອຍເບິ່ງນີ້. ພີ່ນ້ອງ ເງິນໃຊ້ເງິນສອຍກໍບໍ່ມີຕິ. ກ້ຽງຕັບເຂົ້ານ້ຳກໍຍັງພໍມີກິນຢູ່. ລາວຊື້ເຂົ້າເປືອກໄວ້ເດ້. ພີ່ນ້ອງເອີຍ ໜ້າກໍຈົນວ່າຊີດ ເສື້ອຜ້ານີ້ກໍ ບ່າວລີມາເທື່ອໃດກໍເຫັນລາວ ສ່ວນຫຼາຍລາວໃສ່ຕົວເກົ່ານີ້ແຫຼະ ພີ່ນ້ອງເອີຍເນາະ. ມັກໃສ່ຕົວເກົ່າ. ໄປ ມີແຕ່ດຽວຂ້ອຍຊິໄປເອົາອັນນັ້ນໃຫ້ເດີ ອັນນຳລົດຂ້ອຍ ອີ່ຫຍັງວະ ເສື້ອຜ້າເດີ ມາໃຫ້ເຈົ້າເລືອກໃສ່. ໂດຍ ແລ້ວກະເປັນພວກໝີ່ແດ່ ພວກອັນນັ້ນແດ່ ແລ້ວຂ້ອຍຊິເອົາມາໃຫ້ ເພາະວ່າລີກະບໍ່ມີຄົນຈັບກ້ອງໃຫ້. ຢຸດແລ້ວບໍ່ຝົນເຮົາ? ຢຸດແລ້ວ. ມາອີກແລ້ວບໍ່? ມາອີກ ຈັກກໍເປັນ ຝົນມັນມາແຕ່ເມືອງນອງພຸ້ນເດ້ພີ່ນ້ອງ. ໂອ້ຍ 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 ນີ້ແຫຼະຝົນ ພາຍຸເຂົ້າບໍ່? ບໍ່ ບໍ່ໄດ້ພາຍຸນະ ດົນແລ້ວມັນໄດ້ຝົນ ມື້ນີ້ກໍລາວມາລະຝົນ. ລຳບາກແລ້ວພີ່ນ້ອງ ຍາມຝົນນີ້ຢູ່ ໂອ້ຍ ຊິຢູ່ແນວໃດກັນຈັ່ງໃດເນາະ. ປຽກເບິດແຫຼະ ປຽກ ເຮືອນຊານກໍໄດ້ ບໍ່ເປັນຕາຢູ່ແລ້ວເນາະອ້າຍເນາະ. ໂອ້ຍ ໝົດເລີຍ. ໂທ້ ພີ່ນ້ອງເອີຍ ຈັກຄົນກໍນອນນຳກັນໃນເຮືອນ? ຫ້າຄົນ. ມີເຈົ້າ ແລ້ວກໍມີອ້າຍເພິ່ນນີ້ ໂດຍ ແລ້ວກໍມີແມ່ ໂດຍ ມີນ້ອງສາວ ສີ່ຄົນແຫຼະ. ຜູ້ໜຶ່ງເດ້ ໄປຜູ້ໜຶ່ງ? ນ້ອງມີຜູ້ໜຶ່ງ ມີ ໄປຫຼິ້ນ ນ້ອງຊາຍບໍ່? ນ້ອງຊາຍ ນ້ອງຊາຍ. ມີນ້ອງຊາຍຜູ້ໜຶ່ງອີກ ເປັນຫ້າຄົນ ພີ່ນ້ອງເອີຍເນາະ. ສາມທີ່ ໂອ້ ສອງ ຫົກ ຄົນທັງແມ່ ຫົກຄົນທັງແມ່. ໂດຍ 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 ພີ່ນ້ອງເອີຍ ມາອີກແລ້ວພີ່ນ້ອງເອີຍ ຝົນກໍໄດ້ເນາະ. ໄປ ດຽວຂ້ອຍໄປເອົາອັນນັ້ນໃຫ້ກ່ອນເດີ ຈັກໜ່ອຍເດີ. ໂດຍ ມາເອົາແຮງເຂົ້າ ແຮງເຂົ້າແລ້ວບັດນີ້. ເອົາສາວເພັດ ເອົາຂະໜົມເດີ ນີ້ເດີ. ອັນນີ້ມີໄວໆ ບໍ່ມີໃຜຈັບກ້ອງໃຫ້ ບ່າວລີກໍໄດ້. ອັນນີ້ແຫຼະ ມັນກໍໄວ້ຕົ້ມກິນມື້ແລງ. ໂທ້ ຮອດຍາມຝົນແລ້ວບໍ່? ຝົນມາຕະຫຼອດ. ອັນນີ້ລະເສື້ອຜ້າເດີ. ໂດຍ ເອົາ ເຈົ້າແກະເບິ່ງດູຫາ ມີໂຕເປັນເຈົ້າໃສ່ໄດ້ຢູ່ບໍ່? ໃສ່ໄດ້. ແກະເບິ່ງກ່ອນ. ໄດ້ບໍ່ໄດ້ກໍເບິ່ງນຳກັນກ່ອນ. ເສື້ອຜ້າມາແຕ່ຝັ່ງໄທ. ໂດຍ ເສື້ອຜ້າມືສອງເນາະ. ໂດຍ ເບິ່ງດູຫາ. ໂອ້ ມັນຊິພໍດີເລີຍບໍ່ອັນນີ້ຫາ? ພໍດີແຫຼະ. ພໍດີບໍ່ຄິດວ່າ? ໂດຍ ເອົາ ຈັບເບິ່ງ ຈັບເບິ່ງ ຈັບເບິ່ງ. ແບ່ງໃຫ້ນ້ອງແຫຼະ. ແບ່ງໃຫ້ນ້ອງນຳແດ່. ນ້ອງກໍດູດີໃຈແຫຼະ. ຄັກໆໆ ມີແຕ່ຂອງຜູ້ຍິງທັງນັ້ນເລີຍ. ເປັນຊຸດຂອງຜູ້ຍິງອັນນີ້ພີ່ນ້ອງເອີຍ. ເປີດເບິ່ງອີກ ເປີດເບິ່ງອີກ ເບິ່ງ ມີແຕ່ຂອງຜູ້ຍິງ ໂອ້ ງາມໆທັງນັ້ນເລີຍອັນນີ້ເນາະ. ມີແຕ່ຂອງໂຊ ໆ ມີແຕ່ຂອງໂຊໆ. ເອົາໂຊໂລດແຫຼະ. ແຮງມັກ ນ້ອງເຈົ້າຫັ້ນບໍ່? ໂດຍ ມັກໂຊ ມັກໂຊ ລາວມັກໂຊ. ຂອງດີຕ້ອງມີໄວ້ໂຊເພິ່ນວ່າ. ໂດຍ ຂ້ອຍບໍ່ມັກປານໃດໂຊລາວ. ໂອ້ ຄັກພຸ້ນແຫຼະອັນນີ້ຜູ້. ໂອ້ ງາມ ງາມເນາະ ງາມເນາະ. ໂດຍ ງາມ. ນ້ອງເຈົ້າມັກໂຊ. ງາມ ບໍ່ເຄີຍມີແນວນີ້. ບໍ່ເຄີຍມີ. ໂດຍ ເຈົ້າພື້ເບິ່ງ ພື້ເບິ່ງ. ໂອ້ ຂອງຊຸດນອນມັ້ງອັນນີ້ບໍ່? ໂດຍ ແມ່ນແຫຼະ ຊຸດນອນແຫຼະ. ຂອງຜູ້ໃຫຍ່ໃຈບຸນມາແຕ່ຝັ່ງໄທ ພີ່ນ້ອງເອີຍເນາະ. ອັນນ່າ ໂອ້ ມີແຕ່ໂຕໃໝ່ໆເລີຍເດ້ນີ້ຫັ້ນນະ. ຄັກແລ້ວສາວນ້ຳເອີຍ. ບໍ່ແມ່ນຕິ ສາວເພັດ. ລືມ ເວົ້າ ລືມຮອດຊື່ແລ້ວບາດນີ້. ເອີ້ນຊື່ນ້ຳ. ໂອ້ ຫັນໜ້າມາພີ້ດູເບິ່ງ ຫັນໜ້າມັນມາດູ. ໂດຍ ໂອ້ ພວກເຈົ້າກໍໃສ່ໄດ້ບໍ່ອັນນີ້ຫັ້ນນະ? ໃສ່ໄດ້ແຫຼະ. ໃສ່ຫຼາຍຢ່າງນະ ບົດນະ. ຄັກໆໆໆ ໄປຄັກນະ. ເທເບິ່ງດູ ເທອອກເບິ່ງດູ ຫັ້ນນະ. ໂອ້ ງາມລະ. ໂອ້ ມີໂຕໃໝ່ໆ ໂດຍ ພີ່ນ້ອງເອີຍເນາະ. ໂອເຄ ໂອເຄ ເສື້ອຜ້າມືສອງນະ ຕ້ອງໃສ່ນະ ເປັນຂອງຜູ້ສາວເບິດເລີຍນະ ນີ້ ບ່າວລີບໍ່ໄດ້ສັ່ງເບິ່ງເດ້. ໂອ້ ງາມ. ໃຫ້ແມ່ເຈົ້າບໍ່ໂຕນີ້? ຂ້ອຍກໍໄດ້. ເຈົ້າກໍໄດ້ບໍ່? ແມ່ກໍໄດ້ ໂດຍ ຂ້ອຍກໍບໍ່ມີຄືກັນ. ກໍແບ່ງໃຫ້ ແລ້ວແຕ່ເຈົ້າຊິແບ່ງດອກອັນນີ້. ໃຫ້ແມ່ເລືອກ ໃຫ້ນ້ອງເລືອກແຫຼະ. ອັນນີ້ນ້ອງເຈົ້າບໍ່ນະ ກຳລັງມາ. ໂອ້ ໂຕນີ້ຄັກນີ້ ຕາເພັດນີ້. ເອີ ໄດ້ແລ້ວນີ້ ເຈົ້າກໍນີ້ເນາະ. ເອີ ນີ້ກໍ ໂອ້ ໃສ່ໄປນີ້ ຜູ້ບ່າວຕຶມແລ້ວເດ້ນີ້. ໂດຍ ຈັກແຫຼະ. ເອີ ຜູ້ນີ້ແຫຼະວ່ານ້ອງເຈົ້ານະ. ໂດຍ ແມ່ນແລ້ວຫວາ? ແມ່ນລະ. ຊິຢາກອາຍກ້ອງຊ້ຳເບິ່ງຊົງນີ້. ມາລະ ເອົາເສື້ອໃໝ່ນາງ ມາເອົາເສື້ອໃໝ່ມາ. ເອີຍ ໃນອັນອອນເມືອຢອກ ພີ່ ຂຶ້ນມາ ພີ່ມາ. ບໍ່ເຄີຍເຫັນຈັກເທື່ອພີ່ນ້ອງ. ລາວວ່າແນວໃດ? ລາວຢ້ານ. ໂອ້ຍເນາະ ຊິຢ້ານເຮັດເລີ. ລາວຢ້ານ. ຢ້ານແລ້ວບໍ່ຕ້ອງໃຫ້ເດີ ເສື້ອງາມນີ້ເດີ. ເອີ ເອົາ ໄດ້ຫຼາຍດີເນາະຊຸ. ເບິ່ງເຂົາໝົດເຈົ້າເມືອລະ ໃຫ້ເຂົາເລືອກນະ ໂອ້ຍ ເບິດແລ້ວ ຂ້ອຍກໍວ່າບໍ່ເຫຼືອຫຍັງເລີຍ. ຍາດກັນ. ໂດຍ. ພໍຂ້ອຍຢູ່ນີ້ເຂົາບໍ່ກ້າມາ. ໂດຍ. ເບິ່ງຫາ ໂອ້ ງາມເດ້ນີ້ ສາວເພັດເດ້ນີ້. ເອີ. ເອີ. ງາມແຫຼະ. ງາມເດ້ ໃສ່ໄປດອງກໍໄດ້ເດ້. ເອີ ໄປທຽບ. ໂອ້. ອ້າວ ຄືໄດ້ຫຼາຍແທ້ ຖົງນ້ອຍໆໜຶ່ງກະ. ເອີ ຂອງແມ່ ເພິ່ນ ໄປທຽບໄດ້ ເຮົາກໍເອົາໄວ້ໄດ້ ໄປທຽບ. ໂອ້ ໂອ້. ອ້າວ ດຽວ ອັນນີ້ ຊຸດຫຍັງໂຕນີ້? ອັນນີ້ກໍງາມແຫຼະ ໄປບຸນແຫຼະ. ຊຸດຫຍັງອັນນີ້? ໂອ້ ຊຸດໂຊແຫຼະ ຊຸດໂຊແຫຼະ. ຊຸດໂຊເລີຍໂຕນີ້. ໂດຍ. ນ້ອງກີ້ນີ້ບໍ່ ເຈົ້າເວົ້າວ່ານ້ອງມັກໂຊນະ? ເອີ. ເອີ. ໂຕນັ້ນລະມັກໂຊຄືກັນແຫຼະ ມັກຄືກັນ. ມີຈັກຄົນວະ? ຄືຫຼາຍຄົນແທ້. ສອງຄົນແຫຼະ. ໂດຍ. ໂອ້ຍ ຈະແມ່ນເພິ່ນຢ້ານ ເຂົ້າເຫ່ຍແລ້ວເນາະ ຈັກໜ້ອຍເນາະ. ຜູ້ໄປແລ້ວ ຢ້ານເພິ່ນເລີ. ຂ້ອຍກໍເບິ່ງລາວເສື້ອນະ ບໍ່ຍາດກັນ ຂ້ອຍບໍ່ເຫຼືອຫຍັງເລີຍ ມີແຕ່ລາວໝົດ. ບັດເວລາຂ້ອຍເມືອແລ້ວຍາດກັນ. ເອີຍ ໃຫ້ແມ່ກໍບໍ່ໃຫ້ແຫຼະ ມີແຕ່ລາວເບິດ. ໂອ້ ຫຼາຍດີໂດ ເບິດແລ້ວບໍ່? ເບິດແລ້ວ. ໂອ້. ຂອບໃຈເດີ ຂອບໃຈເດີ ບໍ່ເລີຍ. ເພິ່ນເປັນຂອງເສື້ອຂອງຜູ້ໃຫຍ່ໃຈດີ ເພິ່ນຢູ່ຝັ່ງໄທເດີ. ເອີ. ເພິ່ນໃຫ້ຂ້ອຍເອົາມາແຈກຈ່າຍ. ອັນນີ້ໜ້າຈະເປັນຂອງ ຈັກຊິແມ່ນຂອງໃຜ ມັນປົນກັນມາພີ່ນ້ອງເອີຍເນາະ. ເອີ ເອົາ ຂອບໃຈເພິ່ນແດ່ ເພິ່ນເບິ່ງຢູ່. ເອົາ. ຂອບໃຈເດີ. ໃຫ້ລ່ຳໃຫ້ລວຍ. ໃຫ້ມັນລ່ຳໃຫ້ລວຍ ໃຫ້ມັນສຸກດີມີແຮງເດີ ໃຫ້ຂ້ອຍເສື້ອ. ໃຫ້ເສື້ອຂ້ອຍ ໃຫ້ຂ້ອຍເສື້ອ ເພິ່ນວ່າເວົ້າກັບກັນເດ້ພີ່ນ້ອງເອີຍເນາະ. ເດີ. ສ່ວນໝີ່ຂະໜົມນັ້ນນະເປັນຂອງຂ້ອຍຫັ້ນນະ. ເອີ. ບໍ່ພໍໄດ້ຕົ້ມກິນແລງກ່ອນເດີ. ເອີ ຂອບໃຈ. ເອົາໄວ້ກິນຂອງຂ້ອຍເອງຫັ້ນນະ. ເດີ. ເວົ້າພາສາລາວເທິງເບິ່ງດູຫາ. ຂອບໃຈ ຢູ່ດີມີແຮງ ອີ່ຫຍັງກໍ ອອນບ້ານອອນ ອີ່ຫຍັງກໍ ເຈົ້າເວົ້າຕອນນັ້ນຫາ ເຈົ້າເວົ້າເບິ່ງດູ ເວົ້າເບິ່ງດູ ເວົ້າເບິ່ງດູ. ເວົ້າພາສາຂ້ອຍ. ເອີ ເອົາ ເວົ້າເບິ່ງ ເວົ້າເບິ່ງ ເວົ້າເບິ່ງດູ. ເອີ. ສະອອນແມ່ນາ ອອນແມ່ຊົກແມ່ບືນ ອອນແມ່ເປົາຈະນາຍຈຸກີ ອອນແມ່ຊົກແມ່ບືນ ຈະນາຍຕໍ່ໄປ. ສາທຸ. ສາທຸ. ໂດຍ. ເອົາ ເປັນຫຍັງກໍ ປັດຈຸໄນຫຍັງກໍ ມັນຄືຫຍັງກໍ? ຂ້ອຍເຮັດວຽກເຮັດງານກະໄດ້ຄືກັນ ໄດ້ມີລ່ຳມີລວຍແຫຼະ ໃຫ້ມີລ່ຳມີລວຍແຫຼະ. ເອົາ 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 ໂອເຄ ໂອເຄ. ໂດຍ. ລ່ຳລວຍ ລ່ຳລວຍ ຢູ່ດີມີແຮງ. ໂດຍ. ເອີ ປະມານນັ້ນພີ່ນ້ອງເອີຍເນາະ. ເອົາໄວ້ໃສ່ແລ້ວມັນຈະໂຕງາມໆໄດ໋ພີ່ນ້ອງ. ໂດຍ. ແລ້ວແຕ່ເຮົາເລືອກຖືກ ບາງໂຕມັນກໍມີ ໂຕບໍ່ງາມກໍມີ. ໂດຍ. ແຕ່ອັນນີ້ງາມແຮງເດ້ ມີແຕ່ໂຕໃໝ່ໆໄດ້ມາໃຫ້ເຈົ້ານີ້. ບາງກະສອບມັນກໍໂຕເກົ່າໂຕໃໝ່ປົນກັນ ນີ້ໃໝ່ທັງນັ້ນເລີຍ ອັນນີ້ຂອງຜູ້ສາວເລີຍ. ເອີ. ເນາະ. ໂດຍ. ເອີ ເປັນໄປໄດ້ ພໍຈັ່ງໃຫ້ລາວໃສ່ໃຫ້ເບິ່ງພຸ້ນແຫຼະ ແຕ່ວ່າຢ່າແຫຼະ ມັນອັນນີ້ໂພດ ພີ່ນ້ອງເອີຍ. ຝົນກໍຮົ່ວແລ້ວເດ້ນີ້ ເບິ່ງ ຂໍໂທດ ນີ້ ເຫັນບໍ່? ຮົ່ວແຫຼະນີ້. ໂອ້. ເບິ່ງສັງກະສີ ມັນຢາດລົງມາແລ້ວ. ໂດຍ. ພີ່ນ້ອງເອີຍເນາະ. ເລີຍຊິບໍ່ຮົ່ວ ປອກແປກ ປອກແປກເລີຍ. ບໍ່ໄດ້ຫຼາຍເດ້ຝົນ ໄດ້ແຄ່ຝົນແຫ້ງເລີຍກໍໝົດແລ້ວ ບໍ່ໄດ້ຢູ່ແລ້ວ. ຄັນມັນຕົກແຮງກວ່ານີ້ແຮງໜັກແລ້ວນີ້ເນາະ. ເອີ ແຮງໜັກກວ່າ. ເອີ. ອັນນີ້ກໍທຳມະດາລະ. ກະບາບເຈົ້າເດ້ ສາວເພັດເດ້. ໂດຍ. ຊິເຮັດຈັ່ງໃດ? ເອົາ ຂ້ອຍເອົາເງິນໄວ້ໃຫ້ ອັນນີ້ເງິນຂ້ອຍເອງເດີ ອັນນີ້ເດີ. ໂດຍ ຂອບໃຈ. ເອົາໄວ້ຊື້ ແລ້ວແຕ່ເຈົ້າ ເຈົ້າຢາກຊື້ຫຍັງກໍຊື້. ຊື້ປາແຫ້ງ ຊື້ປາແລ້ວລະ. ເຈົ້າວ່າບໍ່ມີເງິນຕິດໂຕເລີຍວ່າຊັ້ນ. ບໍ່ມີແລ້ວ. ມີແລ້ວໄດ້ທາງໃຫ້ຄູ່ມື້ ຄູ່ມື້ ມື້ນີ້ກໍທາງໃຫ້ກໍໄປແຕ່ເຊົ້າ ກໍ 10 ໂມງກໍເມືອ ໄປຫຼິ້ນ ໄປຫຼິ້ນກັບໝູ່. ຢູ່ເຮືອນກໍເມື່ອຍ ຈັກຈະຢູ່ແນວໃດ ແດດ ແດດນະຢູ່ບໍ່ໄດ້ລະ. ໂທລະສັບອີ່ຫຍັງກໍບໍ່ມີໃຫ້ຫຼິ້ນຕິ ກໍເມື່ອຍແລ້ວເນາະ. ຈະເບິ່ງຫັ້ນເບິ່ງນີ້ກໍບໍ່ມີໃຫ້ເບິ່ງບາດ. ຢາກໄດ້ເດ້ໂທລະສັບ ມັນບໍ່ມີເນາະ ມີແຕ່ຂອງນ້ອງລະມີ ຂ້ອຍບໍ່ມີ ຂ້ອຍກໍຍັງປະຄອບຄົວ ກໍເມືອເຮືອນແມ່ ບໍ່ມີຫຍັງເລີຍ. ແຕ່ກໍບາບລາວ ລາວເວົ້າທຳມະຊາດດີເດ້ ຢາກໄດ້ເດ້ວ່າຊັ້ນ ໂທລະສັບ. ບັດນ້ອງມີກໍນ້ອງຫາຕົວເອງແຫຼະ ລາວມາຮັບຈ້າງ ຍັງໄດ້ໂທລະສັບໃຊ້ລະ ຮັບຈ້າງຄູ່ມື້ລະ. ໂທລະສັບ 2 ລ້ານ 3 ລ້ານກໍພໍດີໃຊ້ກໍເອົານະເນາະ ຄັນມີເນາະ. ໂດຍ ໂອ້ ພໍໄດ້ໃຊ້ແດ່. ກໍບາບ ເຫັນນ້ອງບີບແນວນີ້ແນວນີ້ກໍ ຢາກຫຼິ້ນ. ໂດຍ. ນ້ອງເພິ່ນເອົາມາແຕ່ໃສ ຄືໄດ້ໂທລະສັບ? ລາວມາຮັບຈ້າງຄູ່ມື້ແຫຼະ ລາວເອົາເກັບ ເກັບເງິນ ໄວ້ ເງິນ ລາວໄວ້ແສນໜຶ່ງ ແສນໜຶ່ງ ລາວໄວ້ເປັນລ້ານ ລາວຊື້ໂທລະສັບ ນ້ອງສອງຄົນນ້ອງ ລາວມາຮັບຈ້າງ. 2,000 3,000 ບາດກໍມີ ໂດຍ ຫຼືວ່າລ້ານປາຍ 2 ລ້ານນີ້ນະ. ໂດຍ 2 ລ້ານມັນກໍປະມານ 3,000 ກວ່າບາດມີ. ໂດຍ ໃຊ້ໄດ້ສະບາຍສັບໆ ແຕ່ລາວພັດມັນຫາບໍ່ໄດ້ ເຮັດໄດ້ຊະ. ໄປແນວນັ້ນເດີ ຢູ່ດີມີແຮງເດີ ຂ້ອຍຊິມາຢ້ຽມຢາມໃໝ່ໄປແຫຼະເດີ. ສູ້ໆເດີ ສາວເພັດເດີ. ຕົ້ມໝີ່ກິນກ່ອນ ມາແລງກໍໄດ້ ແນວໃດກໍໄດ້. ມາ ເອົາໄມ້ມາໃຫ້ຂ້ອຍກ່ອນ ນີ້ໆໆ. ເມື່ອຍ ກິນເຂົ້າກໍບໍ່ແຊບ. ເອີຍ ເມື່ອຍອີ່ຫຼີ. ຄິດຫຍັງຫຼາຍ ບໍ່ຄິດຫຍັງຫຼາຍປານນັ້ນ. ອົດເອົາ ອົດເອົາ ສັກມື້ຟ້າກໍຕ້ອງເປີດ. ຕອນນີ້ຟ້າຍັງມືດຢູ່ ຟ້າມືດກໍຄົງບໍ່ດົນ. ເອົາ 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 ໂອເຄ ໄປປະກ່ອນ. ຮຶບ ຟ້າມືດກໍຄົງບໍ່ດົນ ເຫັນສົ້ນຕາເວັນຍາມເຊົ້າ. ເອີຍ ພີ່ນ້ອງເອີຍເນາະ ເອົາ ມີແຕ່ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ມາຢ້ຽມຢາມຖາມຂ່າວສາວເພັດ ພີ່ນ້ອງກໍໜ້າຊິພໍຄຸ້ນຫູຄຸ້ນຕາກັນແດ່ຢູ່. ນີ້ເປັນເຮືອນຊານຂອງລາວໄດ໋ພີ່ນ້ອງ ເຮືອນຫຼັງນ້ອຍໆ ເອົາ ບໍ່ແມ່ນຝາ ເປັນແພຕັງອ້ອມໄວ້ ຝົນຕົກກໍຄືເຫັນນີ້ແຫຼະເນາະ. ກໍແຕ່ສົງສານລາວຢູ່ ເປັນແມ່ຮ້າງ ຜົວຖິ້ມ ຜົວປະຜົວຖິ້ມ ຜົວໄປມີເມຍໃໝ່ ຕາມລາວເວົ້າໄດ໋ເນາະ. ເອົາ ແນວໃດກໍແລ້ວແຕ່ ຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນ ຕິດຕາມເຄສນີ້ໃນຕອນຕໍ່ໆໄປ. ມີເວລາ ບ່າວລີກໍຊິເຂົ້າມາຢ້ຽມມາຢາມລາວຢູ່ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເນາະ. ເອົາ ຂໍຕໍ່ໜ້ອຍໜຶ່ງ ເພາະວ່າຕະກີ້ຫັ້ນລາວເວົ້າວ່າດິນນີ້ນັ້ນເພິ່ນບໍ່ທັນແບ່ງໃຫ້ ບັດນີ້ເພິ່ນແບ່ງໃຫ້ແລ້ວລາວວ່າ ນີ້ດິນຮິມໜອງນີ້ນະ ໄປຫັ້ນ ໄປຫັ້ນ ເປັນດິນລາວ ໃກ້ໆເຮືອນນ້ອງນ້ຳນີ້ແຫຼະ ແລະ ຖ້າມີເງິນມີຊານ ມີເງິນມີທອງຫັ້ນນະ ລາວມາເຮັດເຮືອນໄດ້ເລີຍຢູ່ນີ້ ສະບາຍໆເລີຍວ່າຊັ້ນ ບໍ່ຕ້ອງກັງວົນ. ຕະກີ້ບ່າວລີຖາມລາວບໍ່ທັນມີດິນ ບັດນີ້ນະມີແລ້ວເນາະ ກໍຖືວ່າເປັນຂ່າວດີຢູ່ສຳລັບລາວ ພີ່ນ້ອງເອີຍ. ມີແຕ່ ເອົາ ຝາກພີ່ຝາກນ້ອງເນາະ ເພີ່ມເຕີມ ເພີ່ມຕື່ມແນວໃດກໍຈັ່ງວ່າກັນ ຢູ່ດີມີແຮງ. ບ່າວລີຂໍໂຕເດີນທາງໄປຕໍ່ກ່ອນ ບັດນີ້ ບາຍບາຍພີ່ນ້ອງ.